ໄປທາງຊ້າຍນີ້ລະບໍ່? ອັນບ້ານຈັດສັນທາງລົດໄຟລາວຈີນ. ເບິ່ງຕະກຽງທຳມະຊາດເທື່ອ ປາໃຫຍ່ ປາໃຫຍ່ ປາຊ້າງນ້ອຍ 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 ໃຫຍ່ກວ່າ ຊ້າງບັກຍາວ ປາຊ້າງນ້ອຍ ຊ້າງນ້ອຍ ຊ້າງທຽບຊ້າງ ຊິເຍີະປາທຽບປາເນາະ. ເອົາ ຫົວຜູ້ນັ້ນໃຫຍ່ ຫົວຜູ້ນີ້ໃຫຍ່ ຊັ້ນໄປທຽບວ່າຫົວຜູ້ແຮງໃຫຍ່ກວ່າຊ້ຳ. ປາກໝໍ້ນີ້ໃຫຍ່ແທ້ໃຫຍ່ວ່າ ຊັ້ນນີ້ ສຸດທ້າຍໄປເບິ່ງປາກຫ້ວຍແຮງໃຫຍ່ກວ່ານັ້ນອີກ. ປາໄນຍັງບໍ່ໄດ້ຈັກໂຕພີ່ນ້ອງ. ຕຳຈັກເທື່ອແລ້ວນະມື້ນີ້ນະ? ຫາບາດດຽວນີ້. ກໍແມ່ນເຂົ້າໜຽວນີ້ຕິນີ້? ເຂົ້າໜຽວ. ຊ່ວຍເປັນອັນນີ້ບໍ່ທຳມະດາເນາະ. ບັດແລ້ວລະແຊບກໍ ມັນຈືນແຊບ ຈືນໃສ່ໄຂ່ເດ້ ແຮງຄັກ. ໝົດເທົ່ານີ້ເລີຍຕິ ຫຼືວ່າຍັງມີອີກອະ? ຍັງ ຄົກໜຶ່ງ. ເອົາຈີ່ປາໆ ເປັນແນວນີ້ເນາະ ປະເພນີນີ້. ໄປ ເອົາໄປພຸ້ນກ່ອນເດ້ ສີ່ຄົນໜຶ່ງເນາະ. ເອີ ຍົກໄປບ່ອນຮົ່ມໜຶ່ງ. ໂອ້ ຍົກໄປຮົ່ມ. ໂອ້ ເອົາ ເອີ ເອົາ. ອັນນີ້ມີແຕ່ເກືອແປ້ງນົວທຳມະດາຕິ ບໍ່ໃສ່ຫຍັງເລີຍນະ. ໄຂ່ນີ້ໃສ່ມັນນັ້ນຕິ ມັນມື່ນຕິ. ເອົາໄປໃສ່ແລ້ວນະ. ເອົາ ມື້ວານບໍ່? ຫຼາຍຄົນເຮັດອັນນີ້ໄວແທ້ເນາະ. ເອົານ້ຳມັນທາມືນິດໜຶ່ງ. ໂອ້ ນີ້ບໍ່ຕິດ. ບໍ່ໄດ້ ບໍ່ໄດ້. ຫາກະເຫັນເຂົາເຈົ້າເຮັດເທື່ອດຽວນີ້ແຫຼະ ເທື່ອທຳອິດນີ້ ເຄີຍແຕ່ກິນ. ຜູ້ທາງນີ້ຢາກວ່າ ເຮົາບຸຕາມນັ້ນແຫຼະ ພາທາງນີ້ແລ້ວກໍມັນຫ້າວມາເລີຍ. ໂທ້ ໝໍ້ແກງ ໝໍ້ແທ້ໝໍ້ຫວານເນາະ. ເອີ ໄປເດີ ຄັກແທ້ນີ້ ຕຳເຂົ້າປ່າໆ ມາໜ້າເດີ. ເອີ ອັນນີ້ນ້ຳມັນໝູ. ໂອ້ ໝົດກ່ອນແລ້ວເນາະ. ມີແຕ່ແນວໜ້າແຊບໆ ມັນ. ເອີ ຫົວໜ້າແຖວຫາເຂົ້າ. ເອີ ໂຕຕອງຫັ້ນນະ. ໄກ່ລ້ຽງທຳມະຊາດຕິນີ້ແມ່ນນະ. ໄກ່ລາດລ້ຽງທຳມະຊາດໃຫ້ແຊບຢູ່. ໂຕມີຕອງນະ ເອື້ອຍເພິ່ນແມ່. ເອີ ລະວັງຟັນມືເດີ. ຖືວ່າເປັນງານນອກປີເຈົ້ານີ້ເນາະ ແມ່ນບໍ່? ບາດເທື່ອ ກວ່າຈະໄດ້ກິນບໍ່ແມ່ນງ່າຍເດ້ເນາະ. ໃສ່ຈັກ. ໃສ່ຈັກມັນຊະບໍ່ເປັນປະເພນີມາ ບໍ່ຄັກ. ໂອ້ຍ ອອກທາງຫຼັງແລ້ວ. ສະບາຍດີ ສະບາຍດີ. ປ່ຽນໄດ້. ຕຳຊາແລ້ວມັນ. ເຮັດຄືໄປຫາຜູ້ສາວນະ ເຮົາໃສ່ ເຮົາໃສ່. ປ່ຽນກັນ ປ່ຽນກັນ. ໝົດແລ້ວຫວາ ບັດນີ້ຍັງອີກອະ? ເປັນແນວກອງໄປເງິນ ແບ່ງເປີເຊັນ. ໄດ້ແລ້ວບັດນີ້. ເວົ້າເທື່ອ ເອົາອັນທີ່ຕໍ່ຜູ້ມາໃໝ່ເອົາກ່ອນ. ປຸງນີ້ແມ່ນລະ ລົດຊາດປຸງນີ້. ໂອ້ ແລ້ວວັນ ຕົວຫຼາຍເດ້ເຄື່ອງປຸງນີ້. ໂອ້ ຫຼາຍແລ້ວແຊບອະ. ແຊບເນາະ. ຍາວໆເນາະ. ຄັນລ້າງມືຫຼາຍເທື່ອເນາະ. ໝົດລະ ຕົ້ງມະນາວ. ລ້ຽງໄດ້ມັນກໍໄດ້ ມັນເສຍເວລາ. ແມ່ນແຫຼະ ແມ່ນ. ປຽກເນາະ. ທີ່ໄດ້ຕາແຊບແທ້ເນາະ ໄກ່ສີດຳ. ເວົ້າຫຼາຍແນວເດ້ ປ່ຽນໄປປ່ຽນມາຢູ່ນີ້. ບໍ່ ເຕົາຢູ່ຫັ້ນກໍມີນະ ມີ ມີແລ້ວ. ເຮັດແນວນີ້ລະໄປຕາກເອົາ ບໍ່ໄດ້ຕາກຕິ ປະເລີຍຕິ ເອົາຕ້ອງຫໍ່ລະປະເລີຍແມ່ນນະ ບໍ່ໄດ້ຕາກແດດລະຕິ. ເຢັນແລ້ວກໍໃສ່ຕູ້ເຢັນເລີຍ ໃສ່ຕູ້ເຢັນເລີຍເນາະ.